ກິດວ່າ ມາດຕະຖານ. ມື້ນີ້ເອົາເຕັກນິກການອັດສະພານມາໃຫ້ທຸກທ່ານໄດ້ເບິ່ງໄປນຳພີ່ນ້ອງເອີຍ. ວິທີອັດສະພານຂອງເພິ່ນຈະເປັນຄືແນວໃດ ດຽວເຮົາຈະພາໄປເບິ່ງ. ອັນດັບແລກເບິ່ງເຄື່ອງເພິ່ນຊະກ່ອນ. ໂອ້ ເຄື່ອງອັດສະພານ ມັນກໍເຫັນຈະໆ. ມື້ນີ້ພາທຸກທ່ານເບິ່ງງານອັດຂອງເພິ່ນ. ຢູ່ໃນຊ່ວງລະຫວ່າງລໍລົດດຳມາ ລໍລົດຫີນມາ. ນີ້ລົດຂອງເພິ່ນນະ. ເປັນລັກສະນະນີ້ພີ່ນ້ອງ. ສຳລັບໃຊ້ອັດສະພານນະ. ດຽວມື້ນີ້ຂ້າພະເຈົ້າຈະເອົາເຕັກນິກການອັດຂອງເພິ່ນໃຫ້ເບິ່ງ. ເບິ່ງລົດເພິ່ນຊະກ່ອນ. ເອົາ ມີໂອກາດໄດ້ຂຶ້ນຕອນເພິ່ນຈອດຈັ່ງຊີ້ແຫຼະ. ອຸ້ຍ ຈັກແມ່ນຫຍັງຕໍ່ແມ່ນຫຍັງ. ທາງດ້ານໜ້າ ອູ້ ເສັ້ນທາງພີ່ນ້ອງ ທາງດ້ານໜ້າເຮົາກະເສັ້ນທາງໝາຍເລກ 10. ກ່ອນເພິ່ນຈະເຮັດວຽກນີ້ ເພິ່ນກໍຕ້ອງໄດ້ວອມເຄື່ອງເດ້ພີ່ນ້ອງເອີຍ, ວອມເຄື່ອງເພື່ອໃຫ້ຮີດເຕີມັນ ໃຫ້ໜ້າເຕົາມັນຮ້ອນວ່າຊັ້ນເດ. ພຸ້ນເດ ອາຍຫ້ວຍໆຢູ່ໃນພຸ້ນ. ຕ້ອງໃຊ້ເວລາເປັນຊົ່ວໂມງພຸ້ນລະມັ້ງນີ້ນະ ກວ່າຄວາມຮ້ອນມັນຊິໄດ້. ເລີ່ມເຄື່ອນທີ່ລະ ລົດດຳຫີນມາຄັນໜຶ່ງລະ. ເອົາເບິ່ງເຕັກນິກຂອງເພິ່ນກ່ອນພີ່ນ້ອງ ທຳອິດ ວ່າເພິ່ນຈະເຮັດລັກສະນະໃດ. ສະແດງວ່າຈະຕັ້ງລຳລະຖອຍຫຼັງເຂົ້າໄປມັ້ງນີ້. ລົດຫີນມາແລ້ວໜຶ່ງຄັນ. ເພິ່ນຊິປູໃນເດີ່ນ ເດີ່ນມັນກວ້າງ ກໍຕ້ອງມີການຄິດໄລ່ເນາະ ແບ່ງ ຈະໝາຍປູນຂາວ ຍ້າຍໝາຍ ເພື່ອແບ່ງແລວປະມານນັ້ນ ແບ່ງແລວຂອງຈຸດທີ່ວ່າເພິ່ນຊິເທ ໄດ້ແທກໄລຍະ 5 ແມັດ. ເຄື່ອນໂຕໄດ້ຊ້າໆເນາະ ໄອ້ນີ້ນະ. ຕ້ອງໄດ້ຄ່ອຍໆເບິ່ງນຳກັນພີ່ນ້ອງເອີຍ. ຂ້າພະເຈົ້າເອງກໍບໍ່ເຄີຍໄດ້ເຫັນຈັກເທື່ອເດ້ ລົດອັດສະພານ. ມັນຈະເປັນເດີ່ນໜ້າບ້ານຂອງເພິ່ນເນາະ, ລັກສະນະເພິ່ນຈະປູເດີ່ນກ່ອນ ກໍມີການແບ່ງຕາມເຕັກນິກຂອງເພິ່ນຫັ້ນລະຫວາ. ຫຼັງຈາກນັ້ນລົດດຳກໍຈະຖອຍຫຼັງເຂົ້າມາດຳໃສ່ຢູ່ທາງດ້ານໜ້ານີ້. ໂອ້ ທີມງານເພິ່ນກໍຫຼາຍສົມຄວນເດ້ນີ້. ຊຶບ ວາງລົງ ເຊັກລະດັບຄວາມກວ້າງ. ໂອ້ ດ້ານນີ້ຊິດກຳແພງເປະພໍດີເລີຍ. ໂອ້ ຂາອັນນີ້ຖອດໄດ້ນີ້ຫວ່າ ເພື່ອໃຫ້ມັນໄດ້ພື້ນທີ່ ໄດ້ຊິດກຳແພງໄດ້ຫຼາຍທີ່ສຸດຫັ້ນລະວ່າເນາະ, ເພິ່ນເອົາອຸປະກອນອອກ. ລົດໂລກະມາຈອດຖ້າເລີຍ ກຽມທີ່ຈະອັດ. ຖອຍເຂົ້າໄປ ຖອຍເຂົ້າໄປແບບນິ້ມນວນ. ໂອ້ ບັງໂຄນ ຈຸເປະເລີຍບັງໂຄນ. ຫຼັງຈາກນັ້ນຍົກດຳຂຶ້ນ. ຖອກຫີນລົງໃສ່. ໂອ້ ດັນຈົນອອກມາຮອດທາງດ້ານຂ້າງນີ້ເລີຍ. ເຕັກນິກການອັດສະພານພີ່ນ້ອງເອີຍ ເບິ່ງໄປເລື້ອຍໆ ວ່າເພິ່ນຈະເຮັດລັກສະນະໃດເນາະ ຈະອອກມາໄດ້ລະອຽດໄດ້ຄວາມໜາສ່ຳໃດອີກເທື່ອໜຶ່ງ. ເລີ່ມເຄື່ອນໂຕໄປເທື່ອລະໜ້ອຍ. ລັກສະນະຂອງລົດອັດສະພານນີ້ ເພິ່ນກໍຈະດັນເລີຍພີ່ນ້ອງ ດັນລົດດຳໄປເລີຍນະ. ລົດດຳນີ້ກໍຈະພຽງແຄ່ໃສ່ເຫຼັກວາງ ແລ້ວກໍຈອດໄວ້ເລີຍ, ມີແຕ່ປະຄອງພວງມາໄລ ແລ້ວກໍກຽມຍົກດຳ ຫຼື ກຽມເບຣກໄວ້. ລັກສະນະທີ່ວ່າລົດອັດສະພານນີ້ກໍຈະດັນໄປເລື້ອຍໆ. ຄັກວ່າພີ່ນ້ອງ ແຕ່ວ່າຢູ່ໃກ້ບໍ່ໄດ້ເດ້ ຮ້ອນ. ໂອ້ໂຫ ບໍ່ແມ່ນທຳມະດາໂຕນີ້ ມີອາຍຮ້ອນຂຶ້ນ. ອັນນີ້ຄືຈຸດເລີ່ມຕົ້ນເນາະ ເພິ່ນກໍເຮັດແບບສະໂລບມັ້ງ ບໍ່ໃຫ້ມັນເປັນຜັກ ຕ້ອງໄດ້ອາຄາດແປງໄປນຳປະມານນີ້. ງາມໆ ພີ່ນ້ອງ. ອັນນີ້ຄືຊັ້ນທຳອິດເນາະ ຊັ້ນແລກເນາະ ຄວາມໜາເພິ່ນ 5 ເຊັນນຳກັນ. ຄວາມໜາ 5 ເຊັນ ທັງໝົດເພິ່ນຈະເຮັດເປັນສອງຊັ້ນ. ແຜນການເພິ່ນຈະເຮັດ 8 ເຊັນ ເພິ່ນວາງໄປກ່ອນຫັ້ນ 6 ເຊັນເຄິ່ງວ່າຊັ້ນເດ. ຖາມທາງຫົວໜ້າເພິ່ນ ຫຼັງຈາກທີ່ອັດໄປແລ້ວນະ ກໍຈະໄດ້ຢູ່ 5 ເຊັນຫັ້ນນະ ເພື່ອເວລາລົດມາໂລອັດລົງ ແລ້ວກໍຕໍ່ໄປກໍຈັ່ງເປັນລະອຽດອີກເທື່ອໜຶ່ງ ເປັນຊັ້ນທີສອງ ຄື 3 ເຊັນເນາະ. ລົດດຳຄັນໃໝ່ເຂົ້າມາ ໂອ້ຍ ເຕັມດຳເປະໆ ເລີຍວ່າ ຫີນເພິ່ນນີ້. ຮູ້ສຶກວ່າຈະມີຫຼາຍຂັ້ນຕອນເລີຍ ຈະມີ ຮູ້ສຶກວ່າຈະມີສ່ວນ ແລ້ວກໍມີລໍ້ ເພື່ອຈະເອົາໄປເຕີມຈຸດທີ່ວ່າມັນບໍ່ເຕັມມາ ຄິດວ່າ ທາງດ້ານຂ້າງກຳແພງ. ລົດດຳກໍຈະດຳໃສ່ໄປຈັ່ງຊີ້ ລັກສະນະນີ້ໄປເລື້ອຍໆ. ເພິ່ນຊຸກລໍ້ມາໃສ່ຈຸດອັນເລີ່ມຕົ້ນນີ້ເນາະ ເຮັດໃຫ້ມັນສະໂລບ ຮອຍຂັ້ນຕອນທຳອິດບໍ ຫຼືຈັ່ງໃດ? ຍັດໃສ່ທາງຂ້າງຮ່ອງ ຕິດກຳແພງ ມັນບໍ່ເຕັມເນາະ ເພາະວ່າລົດອາດຈະເຂົ້າບໍ່ເຖິງ. ຈຸດໃດມັນບໍ່ເຕັມ ມັນກໍເອົາໃສ່ລໍ້ໄປໃສ່. ໂອ້ ຄັກວ່ະ ນຽນເລີຍ. ມັນເປັນແຜ່ນຮີດເຕີເດ້ພີ່ນ້ອງ ຖາມເພິ່ນ ເພິ່ນວ່າເປັນໝໍ້ ເປັນເຕົາອັນໃດໜຶ່ງນີ້ແຫຼະ ພາຍໃນຫັ້ນນະ ຈະລີດໄປເລີຍນະ. ໂອ້ ຄັກຫຼາຍ ອັດສະຟານ ກໍໄດ້ຍິນເພິ່ນເວົ້າຢູ່ເລື້ອຍດອກ. ອັດສະຟານສອງຊັ້ນພີ່ນ້ອງ ເປັນດິນສະຖານທີ່ສ່ວນບຸກຄົນເນາະ ບໍ່ແມ່ນສ່ວນລວມ. ຈະມີອ້າຍນ້ອງຄອຍຄວບຄຸມທາງດ້ານຂ້າງອີກເນາະ ຫຍັບອອກຫຍັບເຂົ້າຢູ່ປະມານນັ້ນແຫຼະ. ຈະເປັນເຊັນເຊີ ຕົວນີ້ຈະເປັນເຊັນເຊີປັບອຸນຫະພູມຂອງມັນມັ້ງນີ້ ເຫັນເພິ່ນປັບຢູ່ເລື້ອຍຢູ່. ເອົາງານອັດສະຟານໃຫ້ທຸກທ່ານໄດ້ເບິ່ງໄປນຳພີ່ນ້ອງເອີຍ. ເພາະວ່າບາງເທື່ອມີ FC ບາງທ່ານອາດຈະບໍ່ເຄີຍເຫັນ ບໍ່ແມ່ນແຕ່ FC ດອກ ຂ້າພະເຈົ້າເອງຫາກະເຫັນຄືກັນເດ້ ກ່ຽວກັບອັດສະຟານ ເຫັນແບບໃກ້ໆຫັ້ນນະ ເຫັນແບບໃກ້ໆຈະໆແບບນີ້ຫັ້ນນະ. ສ່ວນຫຼາຍກໍເຫັນແຕ່ສາກໆຜ່ານໆ ເວລາແລ່ນຜ່ານເພິ່ນ ເວລາເຮັດວຽກຫັ້ນນະ ແຕ່ມື້ນີ້ມາເບິ່ງຂັ້ນຕອນການເຮັດຂອງເພິ່ນແບບໃກ້ໆ ຖືວ່າຄັກ. ໂອ້ ຄັກອີ່ຫຼີພີ່ນ້ອງ ລຽບກິບເລີຍ. ດຽວໃຫ້ເພິ່ນແລ້ວໄປ ຈັກໜ້ອຍເຮົາຈະຍ່າງເບິ່ງອີກເທື່ອໜຶ່ງ. ລົດດຳກໍຮູ້ສຶກວ່າຈະມີຫຼາຍຄັນຢູ່ເດ້ ຈອດຖ້າ ຄັນໃດໝົດແລ້ວເພິ່ນກໍຈະແລ່ນໄປເອົາມາອີກ ເພາະວ່າມື້ນີ້ນີ້ບາງເທື່ອອາດຈະບໍ່ໄດ້ເອົາຊ້ຳ ເພິ່ນເວົ້າຫັ້ນນະ ເພາະວ່າຫີນມັນຢູ່ໄກວ່າຊັ້ນເດ້. ຈຸດນີ້ເພິ່ນຈະເວັ້ນກ່ອນ ແລ້ວເພິ່ນຈະເຂົ້າໄປອັດ ພາຍໃນເຮືອນຫັ້ນອອກມາ ເພິ່ນກໍເລີຍເວັ້ນສະເພາະຈຸດນີ້ ໄວ້ຖ້າແລ່ນອອກ ອັດອອກມາຈາກເຮືອນຍາວບາດດຽວ ປະມານນັ້ນຫັ້ນນະ ສຳລັບພາຍໃນຫັ້ນ. ເພິ່ນກໍທີມງານຫຼາຍຄືກັນເດ້ພີ່ນ້ອງເອີຍ ຈຸດໃດມັນບໍ່ເຖິງບໍ່ທົ່ວນີ້ ເພິ່ນກໍໃສ່ຄົນສ່ວນໃສ່ໄປຄືກັນເນາະ. ຫຼັງຈາກນີ້ເພິ່ນກໍຈະຖອຍຫຼັງກັບໄປຕັ້ງລຳມາໃໝ່ອີກ ເພາະວ່າເພິ່ນຈະປູສະເພາະພາຍໃນເດີ່ນດ້ານໜ້າ ໜ້າບ້ານນີ້ກ່ອນຫັ້ນນະ ໃຫ້ເຕັມເດີ່ນນີ້ ແລ້ວເພິ່ນກໍຈັ່ງ ອັນນ່າ ອັດພາຍໃນເຮືອນອອກມາ ແລ້ວກໍຍາວໄປພຸ້ນເລີຍ ຈົນຮອດທາງໝາຍເລກ 10 ພຸ້ນແຫຼະ. ຢູ່ເຂດບ້ານ ເຂດນີ້ຮູ້ສຶກວ່າຈະເປັນໂພນໄຮຄຳພີ່ນ້ອງ ເຂດບ້ານໂພນໄຮຄຳ ເມືອງໄຊທານີ ນະຄອນຫຼວງເຮົານີ້ແຫຼະ. ນີ້ຈຸດໃດທີ່ວ່າມັນບໍ່ເຕັມ ເພິ່ນກໍຈະສ່ວນໃສ່ແບບນີ້ເອົາເລີຍ ເພາະວ່າຈະມີລົດໂລ ລົດອັດມາຕາມຫຼັງຢູ່ຫັ້ນນະ. ເອົາໄປ ຖອຍເພື່ອຈະຕັ້ງລຳມາໃໝ່ ຊິດກັບໂຕເກົ່າຫັ້ນເລີຍເນາະ. ລົດໂລກໍເລີ່ມປະຕິບັດການ. ອ້າວ ລັກສະນະເພິ່ນນີ້ຮູ້ສຶກວ່າເພິ່ນຈະເອົານ້ຳໃສ່ໄປນຳເດ້ ຖັງນ້ຳດຳແມ່ນຖັງນ້ຳມັ້ງຫັ້ນນະ. ເນື່ອງຈາກວ່າຫີນທີ່ອັດໄປໃໝ່ໆນີ້ມັນຈະຮ້ອນເນາະ ຄິດວ່າເພິ່ນໜ້າຈະມີຖັງນ້ຳໄປນຳປະມານນັ້ນ. ກຽມເພື່ອທີ່ຈະຕັ້ງແລວໃໝ່ໄປອີກ. ກຳລັງຈະຕັ້ງລຳໃໝ່. ຖອຍ ຄວາມກວ້າງເພິ່ນຕັ້ງຢູ່ທີ່ 5 ແມັດ ເພິ່ນວ່ານະ ໄປເທື່ອໜຶ່ງ. ທຳອິດເພິ່ນຈະວ່າອັດໄປ 6 ເຊັນເຄິ່ງ ເພິ່ນວ່າ ເພື່ອລົດໂລອັດລົງອີກ ຈະເຫຼືອຢູ່ 5 ເຊັນ ສຳລັບຊັ້ນແລກເນາະ ຊັ້ນທຳອິດ. ນີ້ເຕັກນິກຂອງເພິ່ນກໍຈະເອົາໄມ້ເຊັກລະດັບໄວ້ຮອງຈຸດເລີ່ມຕົ້ນຂອງແຕ່ລະເທື່ອ ເພິ່ນຈະເຮັດຢູ່ປະມານນີ້. ໂອ້ ລົດໂລນີ້ຖືວ່າສັ່ນສະເໜືອນ ຄັນໄປຮອດຫູພຸ້ນນະ. ລົດໂລຄັນນ້ອຍໆນີ້ ເອົາແທ້ເອົາວ່າເດ້. ມາ ໄລ່ຢຽບມາເລື້ອຍໆ. ໂອ້ ສັ່ນສະເໜືອນໄດ້ໃຈ ລົດໂລລຸ້ນນີ້. ໄປໜ້າ ກັບຄືນ ຈັກມີໜ້າມີຫຼັງບໍ່ບຸ ບໍ່ແນ່ໃຈລົດອັນນີ້ ໄປທາງໃດກໍໄດ້. ທັງໜ້າທັງຫຼັງຄືກັນເປະເລີຍ. ແຕ່ລະແລວເພິ່ນຈະແບ່ງລັອກ ແລ້ວກໍຢາຍປູນຂາວໄວ້ເປັນແລວ ເປັນຈຸດໝາຍແດນ ເພື່ອບໍ່ໃຫ້ມັນມີການຄາດເຄື່ອນເນາະ ການຄິດໄລ່ໃຫ້ມັນລົງໂຕຫັ້ນນະ. ດຽວເຮົາມາເບິ່ງຈຸດຮອຍຕໍ່ຂອງເພິ່ນວ່າຈະນຽນສ່ຳໃດ. ກໍຈະມີທີມງານເອົາໃສ່ຄາດແປງໄປນຳຄືກັນລະພີ່ນ້ອງເອີຍ ຕາມເບິ່ງຫັ້ນນະ. ເຮົາກໍສັງເກດເພິ່ນ ສັງເກດເພິ່ນເຮັດວຽກໄປລັກສະນະນີ້ເນາະ. ໂອ້ ຄັກວ່າ ງາມ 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 ແຈບຈັບເລີຍ. ກະມີພຽງເອົາການອັດສຳພາດມາໃຫ້ທຸກທ່ານໄດ້ເບິ່ງໄປນຳພີ່ນ້ອງເອີຍ ວ່າເພິ່ນເຮັດລັກສະນະໃດປະມານນັ້ນເນາະ ຖືວ່າໂອເຄຢູ່ເດ້ລະ ເພິ່ນເຮັດແບບນີ້ນີ້. ລັກສະນະການແປງຂອງເພິ່ນເນາະ ຈະເຮັດລັກສະນະນີ້. ຈະຊຸກເຂົ້າມາທາງດ້ານໃນ ເພາະວ່າດ້ານທີ່ວ່າຄົນຢຽບຢູ່ ເພາະວ່າເພິ່ນອັດໄປແລ້ວເນາະ ຈະບໍ່ດຶງກັບມາຫຼາຍ ເພິ່ນອາດຈະຊຸກໄປທາງໜ້າ ໂຕທີ່ວ່າອັດໃໝ່ຫັ້ນ. ໄສໝົດເປັນທີ່ຮຽບຮ້ອຍ. ຫຼືວ່າຍັງອີກຢູ່ຫວາ? ກໍເຫັນຖອຍຫຼັງກັບຄືນຢູ່. ໂອ້ ໄດ້ໃຈ ໄດ້ໃຈພີ່ນ້ອງເອີຍ. ລັກສະນະການອັດສົມປານນີ້ນະ. ເປັນຈັ່ງໃດ? ຮູ້ສຶກວ່າໃກ້ຊິໝົດແລ້ວ. ໂອ້ ມັນງັບໄດ້ໂຕນີ້. ງັບຂຶ້ນງັບລົງຖອກໄດ້. ອ້າວ ເຮັດຈັ່ງໃດ? ຖອຍເຂົ້າມາດຳລົງອີກ ສົງໄສຍັງຢູ່. ອ້າວ ມາເບິ່ງທາງດ້ານນີ້ບາດນີ້ ຍົກ. ຄືຊິແມ່ນຊ້ຳດຳນີ້. ໂອ້ ຍັງຢູ່ໜ້ອຍດຽວ ບໍ່ຫຼາຍ. ເບິດຮຽບຮ້ອຍ. ລົດດຳຄັນໃໝ່ເຂົ້າໄປ. ໂອ້ ທີມງານເພິ່ນແໜ້ນໜາ ລົດດຳມາອີກລະ. ເອົາວຽກອັດສະພານມາໃຫ້ເບິ່ງພີ່ນ້ອງເອີຍ ອີກເທື່ອໜຶ່ງເນາະ. ເຫັນແລ້ວວ່າ ໂອ້ ປະທັບໃຈ ງາມ ລຽບກິບເລີຍ. ສ່ວນປະສົມຂອງເພິ່ນນີ້ຖືວ່າມາດຕະຖານ ງານລະອຽດພີ່ນ້ອງ ງານອັດສະພານນີ້ນະ. ຕ້ອງມີຫຼາຍຄົນໃຫ້ສັນຍານ ໃຫ້ສັນຍານ. ນີ້ ລັກສະນະລົດອັດນີ້ເພິ່ນຈະດັນເອງເດ້ພີ່ນ້ອງ ດັນລົດດຳໄປ. ລົດດຳກໍພຽງແຄ່ປະຄອງພວງມາໄລໄປ. ຈຸດຮອຍຕໍ່ພີ່ນ້ອງ. ໂອ້ ໄດ້ນຽນຂະໜາດ ມາດຕະຖານຂອງເພິ່ນເລີຍ. ກໍຈະມີພຽງສ່ຳນີ້ແຫຼະພີ່ນ້ອງເອີຍ ງານວຽກອັດສະພານນະ ມາດຕະຖານຢູ່ ແຕ່ວ່າກໍຕ້ອງໄດ້ໃຊ້ເວລາ ບໍ່ແມ່ນວ່າຊິແລ້ວງ່າຍໆ ໃຊ້ເວລາດົນ ແຕ່ວ່າເລື່ອງມາດຕະຖານນີ້ດີ ງາມ ມັກຈັກເຊັນແລ້ວກໍປັບເອົາໄດ້ໂລດ ປະມານນັ້ນຫັ້ນນະ. ກໍຈະມີພຽງສ່ຳນີ້ແຫຼະພີ່ນ້ອງເອີຍ ຕໍ່ໄປເພິ່ນອັດ ເຖິງຊິອັດຍາວສ່ຳໃດກໍອັດລັກສະນະດຽວກັນເນາະ. ຂ້າພະເຈົ້າກໍເລີຍເອົາບັນຍາກາດການອັດສະພານມາໃຫ້ທຸກທ່ານໄດ້ເບິ່ງໄປນຳ. ສ່ຳນີ້ເຮົາກໍໄດ້ຮູ້ໄດ້ເຫັນແລ້ວ ເພິ່ນອັດລັກສະນະເຕັກນິກຂອງເພິ່ນກໍຢູ່ປະມານນັ້ນເນາະ. ກໍຂອບອົກຂອບໃຈ FC ໃຫ້ການຕິດຕາມ ແລະ ຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ ຈະເປັນເສັ້ນທາງໃດນັ້ນອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.